ນະ ມັນກໍພັງລົງໃນນີ້ພີ່ນ້ອງ ກໍສາຍຕົວນີ້ແຫຼະນີ້ ສາຍດຳໆນີ້ເນາະ. ໂອ້ໂຫ ຍອດເລີຍ. ເອົາ ອັນນີ້ໄດ້ ອັນນີ້ເນາະ ນີ້ເບິ່ງໝາກກໍຄືວ່າລົກຢູ່. ກໍພໍໄດ້ຢູ່ໄດ້ກິນພີ່ນ້ອງເນາະ ປູກ 2 ປີ ປູກ 2 ປີແລ້ວ ເປັນໝາກແລ້ວ ກໍຖືວ່າເປັນໝາກພໍໄດ້ໃຫ້ປິດ ພໍໄດ້ຢູ່ໄດ້ກິນຢູ່ເນາະ. ສຳລັບທາງຕົ້ນມ່ວງພີ່ນ້ອງເອີຍ ກໍມີຫຼາຍພັນຢູ່ ທັງຕົ້ນໝາກມ່ວງແອັບເປິ້ນ ແລ້ວກໍມີທັງໝາກມ່ວງນ້ຳນຳເດ້ ໝາກມ່ວງໂລພີ່ນ້ອງເນາະ ມີແຕ່ໜ່ວຍໃຫຍ່ໆ ແຕ່ວ່າຂາກົກມັນໃຫຍ່ແລ້ວກໍຈັ່ງຊິຄ່ອຍຕອດເນາະພີ່ນ້ອງເອີຍເນາະ. ມັນກະເຮັດແນວໃດພີ່ນ້ອງເອີຍ ເຮົາ ພື້ນທີ່ເຮົາມັນບໍ່ມີ ກໍເລີຍປູກຕິດໃສ່ກັບກຳແພງນີ້ແຫຼະພີ່ນ້ອງເອີຍ. ກຳແພງຫັກ ກຳແພງຮົ່ວກໍຈັ່ງວ່າກັນເນາະພີ່ນ້ອງເນາະ. ມາຕໍ່ກັນອີກຄລິບນີ້ເນາະພີ່ນ້ອງເນາະ. ຄລິບທີ່ແລ້ວກະ ຄັນຊິເວົ້າກະຕັ້ງຄຳຖາມທາງພີ່ນ້ອງ FC ເຮົາເນາະ ແຕ່ວ່າກະມີບາງ FC ທີ່ຄອມເມັນກະແບບບໍ່ຄ່ອຍງາມປານໃດເນາະພີ່ນ້ອງເນາະ ກະບໍ່ເປັນຫຍັງເນາະ ເພາະວ່າບໍ່ແຊງ ຄລິບທີ່ແລ້ວນີ້ຄືຢາກຕັ້ງຄຳຖາມທາງພໍ່ແມ່ພີ່ນ້ອງທີ່ເອົາຄວາມຄິດເຫັນວ່າເປັນແນວໃດນະພີ່ນ້ອງເນາະ ສຳລັບທາງຕິດຕັ້ງເດີນສາຍຟ້າເນາະ ສາຍຟ້າຟ້າຫັ້ນແຫຼະພີ່ນ້ອງ ເອົາງ່າຍໆຊະເນາະ ຄັນຊິເວົ້າກະເດີນສາຍດິນ. ຄລິບນີ້ກໍເລີຍຢາກມາແຈ້ງເພີ່ມເຕີມນຳກັນອີກພີ່ນ້ອງເນາະ. ອັນນ່າ ເຮືອນບໍ່ແຊງນີ້ ໃຫ້ທາງຊ່າງເພິ່ນມາຕິດຕັ້ງສາຍຟ້ານີ້ແຫຼະພີ່ນ້ອງເອີຍ ປະມານປີທີ່ແລ້ວນີ້ແຫຼະ ທີ່ພີ່ແຊງຈຳໄດ້ ປະມານຊ່ວງນີ້ແຫຼະພີ່ນ້ອງເອີຍ. ແຕ່ວ່າຊ່ວງນັ້ນກໍບໍ່ມີອາການອັນນີ້ດອກ ແຕ່ວ່າປະມານມື້ຄືນມື້ວານນີ້ທີ່ບໍ່ແຊງມາຮອດແລ້ວ ຟ້າມັນດັງນະພີ່ນ້ອງ ແມ່ນ້ອງເປວກໍໄດ້ເລົ່າໃຫ້ຟັງ. ເພິ່ນຕິດຕັ້ງ ຊ່ວງນັ້ນກໍບໍ່ໄດ້ເປັນຫຍັງດອກພີ່ນ້ອງ ສຳລັບທາງສາຍຟ້ານີ້ເນາະ. ເອົາ ດຽວພູດຄຸຍນຳກັນເດີພີ່ນ້ອງເດີເນາະ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ຊ່ວງຄ່ອຍຄ່ຳລົງແລງ ກໍຈະຕັດຫຍ້າອີກໂຊນຂ້າງຫຼັງເຮືອນອີກກ່ອນ ບັດນີ້ພີ່ນ້ອງ ທຳຄວາມສະອາດໃຫ້ມັນແລ້ວເນາະ. ກໍປວດຫົວແດ່ພີ່ນ້ອງເອີຍ ແລ້ວກໍຈັກຈັ່ງໃດພີ່ນ້ອງເອີຍ ຮ່າງກາຍກະດຽວເຊົາດຽວຫາຍຢູ່. ຊິຕັດໃຫ້ມັນແລ້ວພີ່ນ້ອງເອີຍ ແລ້ວກໍຈັ່ງຊິອາບນ້ຳອາບໃນ ແລ້ວກິນເຂົ້າກິນນ້ຳ ຈັ່ງພັກຜ່ອນເນາະ. ກະກ່ອນອື່ນກະຂອບມຸກຂອບໃຈທາງພີ່ນ້ອງ FC ປ້າລຸງເຮົານຳຫຼາຍໆເດີພີ່ນ້ອງເນາະ ທີ່ອອກຄວາມຄິດເຫັນນຳ ແລ້ວກະໃຫ້ຄຳແນະນຳເນາະ. ແຕ່ວ່າກ່ອນອື່ນຄືສາຍລັດຟ້ານີ້ ສາຍອັນນີ້ນີ້ ເພິ່ນເທິງໆນະ ເພິ່ນຕັ້ງຢູ່ເທິງພຸ້ນພີ່ນ້ອງ ທີ່ວ່າກະເດນ້ອຍໆນະ. ບັດນີ້ເພິ່ນສອດເຂົ້າມາໃຕ້ຕາລ່າງ ໃສ່ໃຕ້ເຮືອນ ແລ້ວເພິ່ນເດັ່ງລົງມານີ້ພີ່ນ້ອງ ເພິ່ນກໍເອົາລົງດິນຢູ່ຫັ້ນນະ. ແຕ່ວ່າບໍ່ແຊງເຂົ້າໃຈ ຄິດວ່າທາງພີ່ນ້ອງ FC ເຮົາຄິດວ່າສາຍຟ້ານີ້ຢ້ານບໍ່ໄດ້ເອົາລົງດິນ ບໍ່ແມ່ນພີ່ນ້ອງເອີຍເນາະ. ຄືເພິ່ນເອົາລົງດິນຢູ່ ແຕ່ວ່າບໍ່ແຊງບໍ່ໄດ້ມາຖ່າຍຄລິບໃຫ້ພີ່ນ້ອງເບິ່ງນຳກັນ. ຄ້າຍໆວ່າເພິ່ນໃສ່ໝ່ອງກາງຫັ້ນແຫຼະພີ່ນ້ອງ ໃສ່ໝ່ອງກາງ ທຸກຫຼັງຄາເຮືອນພີ່ນ້ອງ ຢູ່ແຖວເຊໂນ ແຖວນີ້ນີ້ ເພິ່ນຕິດແບບດຽວກັນເບິດເລີຍ. ແຕ່ວ່າບໍ່ແຊງແຄ່ຕັ້ງຂໍ້ສົງໄສວ່າ ສາຍມັນນີ້ຕ້ອງເອົາອອກນອກບໍ່ ຫຼືວ່າເອົາໄວ້ຂ້າງໃນນະພີ່ນ້ອງ. ແຕ່ວ່າເພິ່ນກໍເດີນສາຍມານະ ທະລຸມານີ້ກໍເອົາລົງດິນນີ້ແຫຼະພີ່ນ້ອງ ປະມານເກືອບ 3 ແມັດເນາະ. ເພິ່ນເຮັດຈະດີຢູ່ພີ່ນ້ອງເອີຍ ກະ ແຕ່ວ່າເວລາຟ້າມັນລົງມານະພີ່ນ້ອງ ມັນເກີດແສງໄຟລົງມາບໍ່ ຫຼືວ່າຈັ່ງໃດ. ກັບໜຶ່ງມານີ້ ຢາກຖາມຄືວ່າສາຍໄຟຕົວນີ້ນີ້ ມັນຕ້ອງເອົາອອກຈາກຫຼັງຄາບໍ່ ຫຼືວ່າເຂົ້າໃນນະພີ່ນ້ອງເນາະ. ໂທຖາມທາງຊ່າງຢູ່ພີ່ນ້ອງ ທາງຜູ້ທີ່ເພິ່ນມາຕິດຕັ້ງໃຫ້ນີ້ ເພິ່ນກໍບໍ່ຮັບສາຍ ໂທໄປປະມານສາມສີ່ສາຍ ເພິ່ນກໍບໍ່ຮັບ. ຟັງເບິ່ງພີ່ນ້ອງ ຢາກໃຫ້ເພິ່ນ ມາແກ້ໄຂໃຫ້ ຫຼືວ່າຊິຖາມເພີ່ມເຕີມ ຄຳແນະນຳວ່າທາງຊ່າງເພິ່ນນີ້ ມັນເປັນແນວນີ້ບໍ່ ທຸກຫຼັງຄາເຮືອນ ປະມານນີ້ນະພີ່ນ້ອງເອີຍເນາະ. ເພາະວ່າເຮົາກະເປັນຄົນທີ່ເພື່ອຄວາມປອດໄພຫັ້ນແຫຼະພີ່ນ້ອງເອີຍ ເພາະວ່າເຮືອນຢູ່ນອກແດ່ຢ້ານ ເພາະວ່າຟ້າລົງມາແຖວນີ້ນີ້ ປີທີ່ແລ້ວນີ້ກໍລົງມາກໍໄມ້ພໍ່ບ້ານແຖວນີ້ໃກ້ໆນະພີ່ນ້ອງ ກໍເລີຍວ່າຢາກເອົາລົງມາໄວ້ ບາງເທື່ອຟ້າລົງມາກໍແຄ່ແນ່ມີຕົວນີ້ຮັບຮອງໄວ້ນະພີ່ນ້ອງເນາະ. ແຕ່ວ່າກະມັນເປັນບາງພື້ນທີ່ພີ່ນ້ອງເອີຍ ແຕ່ວ່າບໍ່ຊຽງກໍຢາກເອົາໄວ້ຫັ້ນແຫຼະ ເພື່ອຄວາມປອດໄພ. ແຕ່ວ່າໃນຄວາມຄິດທີ່ວ່າຕ້ອງຖາມຕົວເອງກ່ອນແນວນັ້ນແນວນີ້ນີ້ ຄືເຮົາກໍເຫັນຄົນອື່ນໃສ່ຕິດຕັ້ງນະພີ່ນ້ອງ ຖ້າມັນບໍ່ປອດໄພ ເພິ່ນກໍຊິຕິດຕັ້ງເຮັດຫຍັງຊະພີ່ນ້ອງເນາະ. ເຮືອນຫຼັງຄາຢູ່ຂ້າງໆຢູ່ວັດນີ້ ເພິ່ນຕິດສອງອັນ ແບບດຽວກັບເຮືອນບໍ່ຊຽງນີ້ແຫຼະພີ່ນ້ອງ ຫຼັງຄາແບບດຽວ ຊັ້ນດຽວກັນ ແລ້ວກໍອອກໄປຂ້າງນອກກໍຕິດຫຼາຍຫັ້ນນະ ກໍເລີຍຖາມເພິ່ນກໍວ່າປອດໄພ ປະມານນັ້ນແຫຼະພີ່ນ້ອງ. ຖ້າວ່າມັນບໍ່ປອດໄພນີ້ ກໍຊົງຊິບໍ່ມີໃຜຢາກກ້າຕິດແຫຼະພີ່ນ້ອງເນາະ ໃຜກໍຢ້ານຄືກັນເດ້. ແຕ່ວ່າມັນບໍ່ໂອເຄກໍຮື້ອອກເລີຍພີ່ນ້ອງເອີຍເນາະ. ກໍເລີຍຊິຖາມເບິ່ງຊ່າງເບິ່ງກ່ອນພີ່ນ້ອງ ແຕ່ວ່າໂທນີ້ແຫຼະກໍໂທບໍ່ຮັບ ເອີຍເນາະ. ຍາມເຮົາຈຳເປັນນີ້ ມັນໂດດຄືວ່າເຮັດໃສ່ນະພີ່ນ້ອງເອີຍ ຈັກແນວໃດເນາະ. ເອົາເບິ່ງກ່ອນ ຊິພະຍາຍາມໂທມາອີກກ່ອນເນາະພີ່ນ້ອງເນາະ. ເອົາ ດຽວໃຫ້ທາງພີ່ນ້ອງປາດຸງເຮົາເບິ່ງນຳກັນກ່ອນເນາະພີ່ນ້ອງ. ສາຍນີ້ແຫຼະ ເພິ່ນຈອກລົງມານີ້ ແລ້ວກໍຊິໄດ້ຕັດຫຍ້າຕົວນີ້ກ່ອນເນາະພີ່ນ້ອງເນາະ. ອາກາດຮ້ອນແຮງພີ່ນ້ອງເອີຍ ຮ້ອນແຮງ ນີ້ ນີ້ສາຍລຳໆນີ້ແຫຼະພີ່ນ້ອງເອີຍ. ເຂົາເຈົ້າເຈາະມາແຕ່ໝ່ອງໃນທີ່ວ່າຄລິບທີ່ແລ້ວນະ ບໍ່ຊຽງທະລຸຂຶ້ນໄປສ່ອງເບິ່ງ ເພິ່ນບໍ່ໄດ້ເອົາລົງມາເທິງຫຼັງຄາພີ່ນ້ອງ ມາຢູ່ໝ່ອງກາງ ແລ້ວເພິ່ນສອດເຂົ້າມາ ສອດເຂົ້າມານີ້ ກໍເຈາະອອກມາຂ້າງຫຼັງບ້ານນີ້ນີ້ ອັນນີ້ແຫຼະນີ້ ແລ້ວກໍຝັງຢູ່ບໍລິເວນນີ້ພີ່ນ້ອງ. ມັນຊິມີທອງແດງບໍ່ ຫຍັງນີ້ແຫຼະ ເຂົາເຈົ້າໃສ່ ເບິດ 6000 ກວ່າບາດພຸ້ນເດ້ນີ້ພີ່ນ້ອງເອີຍ ແພງຢູ່ເດ້. ນະ ມັນກໍຝັງລົງໃນນີ້ພີ່ນ້ອງ ກໍສາຍຕົວນີ້ແຫຼະນີ້ ສາຍດຳໆນີ້ເນາະ. ແຕ່ວ່າຍັງອັນນີ້ຢູ່ພີ່ນ້ອງ ຍັງສົງໄສຢູ່ ເພາະວ່າມັນສາເຫດຫຍັງທີ່ວ່າເວລາຟ້າລົງມາແລ້ວ ມັນຄ້າຍໆວ່າສະປີກເກີໄຟຟ້າມັນຕັດແລ້ວ ກໍຍັງມີສຽງຈວດ ປະມານນີ້ນະພີ່ນ້ອງ ຕາມຜູ້ຢູ່ໃນເຫດການ ທາງແມ່ນ້ອງເປວເລົ່າໃຫ້ຟັງເນາະ. ກໍເລີຍຕັ້ງຄຳຖາມນີ້ຂຶ້ນມາເນາະ ຖາມພີ່ຖາມນ້ອງເຮົາ ເພື່ອນີ້ແຫຼະພີ່ນ້ອງເນາະ ເພື່ອຄວາມຢາກຮູ້ຢາກເຫັນ ຢາກຊາບເນາະ ເພາະວ່າເຮົາກໍບໍ່ເຄີຍມີຈັກເທື່ອ ແລ້ວກໍຢາກໃຫ້ເພິ່ນມາຕິດຕັ້ງ ກໍຄວາມຄິດກໍ ເອົາງ່າຍໆຊະພີ່ນ້ອງເນາະ ເພື່ອຄວາມປອດໄພເຮົາກໍຢາກໃຫ້ມັນມີເນາະ ແຕ່ວ່າຖ້າມັນບໍ່ປອດໄພ ເຮົາກໍບໍ່ຢາກໄດ້ຄືກັນເດ້ພີ່ນ້ອງເນາະ. ອັນນີ້ກໍຕັ້ງຄຳຖາມງ່າຍໆເລີຍພີ່ນ້ອງເນາະ. ເອົາ ນີ້ແຫຼະກໍຊິປະມານນີ້ແຫຼະພີ່ນ້ອງເນາະ ເພິ່ນຕິດຕັ້ງທາງເທິງຢູ່ ແລ້ວກໍ ແຕ່ວ່າສາຍມັນສອດເຂົ້າໄປໃນໃຕ້ຕາລ່າງເຮືອນຫັ້ນພີ່ນ້ອງເອີຍ ບໍ່ຊຽງກໍເລີຍສົງໄສນະ. ແຕ່ວ່າສັງເກດເບິ່ງໃນເຮືອນເຂົາເຈົ້າທີ່ວ່າອອກໄປຮັບທາງສອງສາວກີ້ນີ້ ຢູ່ໂຮງຮຽນນັ້ນ ເຂົາເຈົ້າກໍມີແຕ່ບໍ່ໄດ້ເຫັນເລີຍພີ່ນ້ອງເອີຍ ສາຍມີແຕ່ເຂົ້າໄປຂ້າງໃນເບິດເລີຍ ເຮົາບໍ່ຄ່ອຍເຫັນ ກໍເລີຍວ່າໜ້າຈະຕິດຕັ້ງແບບດຽວກັນບໍ່ຢູ່ລາວນີ້ພີ່ນ້ອງ. ແຕ່ວ່າບໍ່ຊຽງເສີດເຂົ້າໄປໃນເບິ່ງໃນຢູທູບນີ້ກະ ສ່ວນຫຼາຍນີ້ກະ ເພິ່ນກະໃສ່ເດີ່ນທໍ່ ເດີ່ນທໍ່ ແລ້ວກະອີ່ຫຍັງແຫຼະພີ່ນ້ອງ ອອກໄວ້ຂ້າງນອກເນາະ ປະມານນີ້ແຫຼະ. ໂອ້ຍ ມັນຕັດບໍ່ໄດ້ເດ້ພີ່ນ້ອງ ມັນຫົກແຮງ ໂພດໂພ. ເບິ່ງແດ່ ຫຍ້າປະມານອັນນີ້ແຫຼະພີ່ນ້ອງ ໂງ່ນຢູ່ພີ່ນ້ອງ. ເຮົາມາ ມັນມາບໍ່ໄດ້ຫຼາຍມື້ ກໍເລີຍຢາກຊ່ອຍທາງຄອບຄົວຫັ້ນແຫຼະພີ່ນ້ອງ. ຄັນບໍ່ເຮັດມັນກໍຫົກ ຈັກຊິໃຫ້ຜູ້ໃດມາເຮັດ ເພາະວ່າທາງເຂົາເຈົ້າກໍວຽກງານກໍມີ ແລ້ວກໍທັງໄປສົ່ງລູກເຂົ້າໂຮງຮຽນແດ່ພີ່ນ້ອງເນາະ. ໂອ້ໂຫ ຍອດເລີຍ. ດຶງອອກກ່ອນ ອັນນີ້ ອັນນີ້ ຕັດຫຍ້າມານີ້ບໍ່ເຂົ້າເດ້ນີ້ ຫຍ້າມັນແກ່ເລີຍ. ເອົາເຄື່ອງຕັດຫຍ້າມາຊອຍຢູ່ນີ້ຈັກໜ້ອຍ. ຫົກ ພີ່ນ້ອງເອີຍເນາະ ມັນເຮັດແນວໃດ? ເຊົ້ານີ້ກໍຕັດແຖວລອບໆພຸ້ນແລ້ວ ແລ້ວຈັ່ງຊິຄ່ອຍກວາດ ແລ້ວກໍຈັ່ງຊິຈູດ ບໍລິເວນແຖວນີ້ກໍນີ້ແຫຼະ. ມັນແຕ່ຮັງແຕນແລ້ວນີ້ກະ ຮັງແຕນຫຼາຍເດ້ນີ້. ໂອ້ຍ ຮ້ອນແຮງພີ່ນ້ອງ ຈົນປວດຫົວ. ໂພດໂພ. ເລີກໂຮງຮຽນມາ ລູກສາວກໍຢາກໃຫ້ພາໄປແຖວຮິມໂຂງພີ່ນ້ອງເອີຍ ແຖວສະຫວັນຫັ້ນແຫຼະ ເພາະວ່າມັນ ແຖວນັ້ນມັນມີໝ່ອງສວນ ໝ່ອງສະໄລເດີ ຢາກໄປຫຼິ້ນ. ໂອ້ຍ ພໍກ່ອນລູກເອີຍວ່າ ບໍ່ໄຫວ. ຊ່ວງນີ້ນີ້ ມັນບໍ່ຄືເກົ່າແລ້ວພີ່ນ້ອງ ກໍເລີຍຖອຍໆກ່ອນ ໄປຫຼິ້ນໄປທ່ຽວນີ້ບໍ່ໄດ້. ເນາະ ເອົາ ແລະພີ່ນ້ອງເອີຍ ເຫຼືອແຕ່ທາງຫຼັງນີ້ ດຽວຊິຕັດອັນນີ້ກ່ອນບາດນີ້. ກ້ວຍນີ້ກໍນີ້ລະເປັນຢາງ. ດຽວໄປເອົາຈັກກ່ອນພີ່ນ້ອງເອີຍ ລຸຍນຳກັນ. ແຫ້ງເດ້ ອັນນີ້ກໍຍັງໃຫ້ມັນແຫ້ງກ່ອນ ຈັ່ງຊິກວາດ ແລ້ວຈະໄດ້ຈູດຂະຫຍະເລີຍ. ຕັດມື້ເຊົ້ານີ້ພີ່ນ້ອງ ກອງເລີ່ມໆເລີຍ. ກວ່າຊິຕັດແລ້ວບໍ່ແມ່ນງ່າຍ. ໃຫ້ມັນໝາດນີ້ກ່ອນຈັ່ງກວາດ. ເອົາ ພີ່ນ້ອງ ໄດ້ເວລາແລ້ວບາດນີ້. ຈັກອັນນີ້ກໍຈັກຂອງທາງລຸງເດ້ພີ່ນ້ອງ ຂອງລຸງເຮີມ ເອົາມາຕັດຫຍ້າໄດ້ແລ້ວບໍ່ຈັກ 3 ເດືອນ ແລ້ວກໍອັນນີ້ເລີຍ ບໍ່ໄດ້ ມື້ຄືນເອົາເລີຍ. ເຮີ້ຍ ເບິດແລ້ວບໍ່ນ້ຳມັນໃສ່ ໃສ່ເພີ່ມອີກກ່ອນ. ນີ້ລູກ ກວາດມາພີ້ ກວາດມາໃສ່ພີ້ ຊິໄດ້ໃຫ້ມັນແຫ້ງແລ້ວກໍຈັ່ງຈູດ. ມັນຫົກເດ້ ຍຸງ ມີງູເດ້ ເຮືອນຊານເຂົາເດ້. ເອົາ ຊ່ອຍກັນແລ້ວເຮີ້ຍ ເວົ້າ. ເອົາ ກວາດ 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 ຄືອອກກຳລັງກາຍ ແລະ ກວາດກອງເຂົ້າໄປໂລດ. ເອົາ ສະບາຍດີທາງປ້າລຸງກ່ອນລູກ. ສະບາຍດີເດີປ້າລຸງ. ໃກ້ແລ້ວຊິເຂົ້າຄົບຮອບເທົ່າໃດກໍ ອາຍຸ 10 ປີແລ້ວເດ້ນີ້ເນາະ. ວັນທີ 1 ເດືອນໜ້າພີ່ນ້ອງ ຄົບຮອບເລີຍ. ຮຽນຢູ່ ປ. ຫຍັງເກາະ? ປ.3 ຈະຂຶ້ນ ປ.4 ປ.3 ເນາະ ຕອນນີ້ຮຽນຢູ່ ປ.3. ເນາະ ກຳລັງເລີ່ມເສັງພາກຮຽນສອງ. ເລີ່ມມື້ນີ້ບໍ່ລູກ? ແມ່ນ ເລີ່ມມື້ນີ້ເນາະ ຈັກໜ້ອຍກໍປິດເທີມ. ເອົາ ຫັ້ນແຫຼະ ຄ່ອຍກວາດໄປຫັ້ນແຫຼະ. ຊິໄດ້ຕັດແຕ່ນີ້ເບິ່ງກ່ອນພີ່ນ້ອງເອີຍ. ເນາະ. ມື້ນີ້ໄຄແນ່ ມື້ນີ້ພີ່ນ້ອງເອີຍ ຟ້າຝົນຄົງຊິບໍ່ຕົກດອກ. ວານນີ້ກໍຝົນຕົກ ແລ້ວກໍໄຟຟ້າດັບ. ໃສ່ຫຍັງພີ່ນ້ອງ ເອົາແບບງ່າຍໆເລີຍ ບໍ່ໄດ້ມີເກີດບຸບເກີດຫຍັງເລີຍ. ຕັດແບບທຳມະຊາດເລີຍ. ໃບມີດກໍຮອດບໍ່ຄົມບໍ່ຫຍັງເລີຍນີ້ເນາະ. ໂອ້ຍ ຂໍອະນຸຍາດເດີພີ່ນ້ອງເດີ ຈັກໜ້ອຍກ່ອນ. ຕ້ອງຄົມນ້ຳມັນ. ກໍເຂົ້າຢູ່ບໍ່? ໂອ້ຍ ມັນເປັນກອງໃຫຍ່ ລົດຕັດຍາກພີ່ນ້ອງ ແບບນີ້. ຄ່ອຍໆກຽນເອົາ. ແນ່ນີ້ ໂອ້ ໂອ້ຍ ຮ້ອນ. ໂອ້ຍ ໄປເອົານ້ຳມາໄດ້ລູກ ເອົາຄາດມາຢູ່ ເອົາຄາດມາ ກົດຕົວນີ້ເອົາກ່ອນ ມັນຕັດບໍ່ໄດ້ ມັນໜາໂພດ. ໃສ່ເບິ່ງ ໂອ້ຍ ເບິ່ງພີ່ນ້ອງ ເປັນກ້ອນໂຄໂລຢູ່ ເຮີ້ຍ ຊິໄປເຮັດໄດ້ນີ້. ຈັບມັນກ່ອນ ຫຍັບມາພີ້ ມັນກໍຕັດບໍ່ໄດ້ແລ້ວແບບນີ້ ເຮົາມັນຕ້ອງກວດອອກມາກ່ອນ. ໂພດອີ່ຫຼໍຫຍ້ານີ້ ເພື່ອໄດ້ບໍ່ຕັດນີ້. ຮະ ຕັດຫຍ້າໄດ້ ອ້າຍ ໂອ້ ສາຍຕວດເຮົານີ້ເນາະ. ດີແຕ່ບໍ່ມີໄມ້ກະບອງເນາະ ມີໄມ້ກະບອງນີ້ ບາ ຫົວ ລປພ ໂລດແລ້ວນີ້. ໂອ້ ຕັດຍາກ ຕ້ອງກວດຕົວນີ້ອອກກ່ອນ ດຶງອອກກ່ອນ. ໄຄຢູ່ ອາກາດເຢັນ ໄຄຢູ່ ບໍ່ຮ້ອນປານໃດ. ມື້ເຊົ້ານີ້ຮ້ອນແຮງ ມື້ເຊົ້ານີ້. ນະ ມາຈັບລຸງເຮີມເດ້ນີ້ 2 ປີແລ້ວຢູ່ນີ້ ມັນບໍ່ໄປໃສມາໃສຢູ່. ຍ່າງມາພີ້. ອັນນີ້ຫຼັງຄາເກົ່າ. ໄວ້ນີ້ແຫຼະກ່ອນ. ລະວັງແຕ່ຕະປູເດ້ນີ້ ຫ້າມມາຫຼິ້ນເດີແຖວນີ້ເດີ. ບໍ່ເປວ ຕະປູຫຼາຍ ຈະຕ້ອງໂຈມອອກໄປນອກພຸ້ນ ບໍ່ມີ ໄວ້ແຖວນີ້ແຫຼະ. ໂອ້ ໝົດດິນ ເບິດແລ້ວຕີນນີ້ ຫື ຂາມັນບໍ່ດີ ນັ້ນແຫຼະ ພໍທ່າແຕ່ເກົ່າກະ ເອົາ ຄ່ອຍກວດໄປເດີ ເມື່ອຍກໍຈັ່ງໄປນັ່ງ ໂອເຄ ເອົາ ໄປ ມານີ້ພີ່ນ້ອງ ຊິໄດ້ລຸຍຕໍ່ອີກກ່ອນ ພຸ້ນລະ ແມ່ນເບິດເລີຍ. ເຄຍສະຖານທີ່ກ່ອນ ພໍໄດ້ເປັນຮົ່ມ ອັນນີ້ກໍພີ່ນ້ອງ ມັນຫົກແລ້ວກໍຊິຄ່ອຍຕອນຕັດໆເນາະ. ຕະກີ້ບໍ່ຊຽງເອົາອັນມີດມາຄ່ອຍແຊະໆຢູ່ຕົວນີ້ນີ້. ຄ່ອຍແຊະເອົາ ພໍໄດ້ເປັນຮົ່ມເປັນຫຍັງ ແຕ່ວ່າມີດບໍ່ເຂົ້າກໍເລີຍບໍ່ໄດ້ເອົາມາຕົກແຕ່ງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ລ່ຳລາກ່ອນເດີພີ່ນ້ອງເດີເນາະ. ບັດນີ້ກໍຊິໄດ້ລຸຍວຽກກ່ອນບັດນີ້ພີ່ນ້ອງເອີຍເນາະ. ຕອນນີ້ເວລາ 5 ໂມງເຄິ່ງເນາະ 5 ໂມງເຄິ່ງແລ້ວພີ່ນ້ອງເອີຍ ເຫື່ອໄຫຼໄຄຍ້ອຍ ຮ້ອນແຮງພີ່ນ້ອງເອີຍເນາະ. ເອົາເນາະ ມີແຕ່ວ່າກະຂໍມົກຂອບໃຈທາງພີ່ນ້ອງເຮົາຫຼາຍໆເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ທີ່ຕິດຕາມ ແລ້ວກະໃຫ້ຄວາມຄິດເຫັນເນາະພີ່ນ້ອງເນາະ. ສຳລັບທາງບໍ່ຊຽງຕັ້ງຄຳຖາມໄປເນາະ ພີ່ນ້ອງເຮົາກະຕັ້ງຄຳຕອບມາເນາະ ກະຂໍມົກຂອບໃຈຫຼາຍໆເນາະພີ່ນ້ອງເນາະ. ເຮົາກະເພື່ອຫວັງຢາກໃຫ້ມັນ ເພື່ອຄວາມປອດໄພແຫຼະພີ່ນ້ອງເນາະ ສິ່ງທີ່ເຮົາຢາກໃຫ້ມັນເກີດຂຶ້ນ ແຕ່ວ່າຖ້າມັນບໍ່ໂອເຄ ທາງບໍ່ຊຽງກໍຊິໄດ້ປັບປຸງໃຫ້ຊ່າງເພິ່ນມາຮື້ຖອນອອກ ຫຼືວ່າປຶກສາກັບທາງຊ່າງເພິ່ນກ່ອນເນາະພີ່ນ້ອງເນາະ. ເພາະວ່າມື້ຕິດນັ້ນຄືບໍ່ຊຽງບໍ່ໄດ້ຢູ່ພີ່ນ້ອງ ແຕ່ວ່າຄຸຍກັບທາງອ້າຍເພິ່ນແບບວ່າ ຮູ້ສຶກວ່າເພິ່ນກໍຊິຜ່ານປະສົບການມາຫຼາຍແລ້ວນະພີ່ນ້ອງເນາະ ເພາະວ່າເພິ່ນກໍຕິດຢູ່ບ້ານເຮົາກໍມີຫຼາຍຫຼັງຢູ່ແບບນີ້ກະ ແລ້ວກໍເຂດທາງບ້ານພີນແຖວເຊໂນເຮົານີ້ພີ່ນ້ອງເນາະ ເປັນເຮືອນຊັ້ນຫຼັງດຽວແບບນີ້ແຫຼະພີ່ນ້ອງເອີຍ ຕິດກໍຖືວ່າຫຼາຍເນາະ. ເຂົາເຈົ້າກໍຄິດແບບດຽວກັນຄືບໍ່ຊຽງຄິດຫັ້ນແຫຼະພີ່ນ້ອງ ແຕ່ວ່າອັນນີ້ເຮົາ ມັນເຈີເຫດການກໍໄດ້ຕັ້ງຄຳຖາມ ຖາມພີ່ຖາມນ້ອງນຳກັນເນາະ. ສາຍມັນກໍລົງມາແຫຼະພີ່ນ້ອງ ເພິ່ນກໍຕອກລົງໄປປະມານເກືອບ 3 ແມັດພຸ້ນຢູ່ໃນຫັ້ນນະເນາະ. ແຕ່ວ່າມັນກະແສໄຟມັນຕິດຕົງທີ່ວ່າ ອັນທີ່ບໍ່ຊຽງຄລິບທີ່ແລ້ວຖ່າຍໄປນະ ມັນຢູ່ໃນພື້ນເຮືອນຫັ້ນແຫຼະພີ່ນ້ອງເອີຍເນາະ. ຫຼືວ່າສາຍຕົວນັ້ນເກັບບໍ່ຮຽບຮ້ອຍບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ ກໍງົງຢູ່ເນາະ. ເອົາເນາະ ຄລິບນີ້ກໍນີ້ແຫຼະພີ່ນ້ອງເນາະ ຂໍມົກຂອບໃຈທາງພີ່ນ້ອງ FC ເຮົານຳຫຼາຍໆເນາະ ພີ່ນ້ອງເນາະ ທີ່ຕິດຕາມ ແລ້ວກໍເປັນກຳລັງໃຈເນາະ ພີ່ນ້ອງເນາະ. ເອົາ ລ່ຳໆລວຍໆນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຄິດຫຍັງທຳຫຍັງກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ວຽກງານການສ້າງກໍຂໍໃຫ້ມີແຕ່ຄວາມຈະເລີນກ້າວໜ້າຕະຫຼອດປີ ແລະ ຕະຫຼອດໄປເນາະ ພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ບ່າວຊຽງເຮັດວຽກຕໍ່ກ່ອນບັດນີ້ພີ່ນ້ອງເນາະ.